ໂດຍ ສະບາຍດີ ສະບາຍດີ ສະບາຍດີສາວໂສດເນາະທຸກຄົນ. ຫຼັງຈາກທີ່ຫ່າງຫາຍໄປດົນເນາະ ແລ້ວກໍບໍ່ໄດ້ມາຢ້ຽມມາຢາມນ້ອງເພິ່ນ ມື້ນີ້ກໍມີໂອກາດເຂົ້າມາວ່າຊັ້ນຊະເນາະ. ແມ່ນ ກ່ອນອື່ນກະຂໍອະນຸຍາດທວນຄືນໜ້ອຍໜຶ່ງເນາະ ຊື່ແນວໃດ? ຊື່ຟ້າ. ອາຍຸຈັກປີແລ້ວຕອນນີ້? 22. ໂດຍ 22 ປີ ປັດຈຸບັນນີ້ເປັນແນວໃດ? ອັບເດດສູ່ຟັງແດ່ ໂສດບໍ່ ຫຼືແນວໃດ? ກະແຕ່ກ່ອນນະ ຕອນເປີດໃຈເທື່ອທຳອິດຫາກະມີຢູ່ຄົນລົມ ມີ ແຕ່ເພິ່ນກະເຂົ້າມາແປັບດຽວແລ້ວເພິ່ນກະໄປ ຫາຍໄປເລີຍນະ ເຮົາແຊັດນຳກະບໍ່ຕອບອີກເດ້. ໂອ້ ຄືແບບວ່າຄຸຍກັບເພິ່ນກະດົນຢູ່ບໍ່ ເພິ່ນຈັ່ງຫາຍໄປ ຫຼືວ່າງຽບໄປ? ປະມານເດືອນໜຶ່ງ ເດືອນປາຍນີ້ແຫຼະ. ເຮັດແນວໃດບັດນີ້ເພິ່ນຫາຍໄປແລ້ວກະ? ກະຢູ່ແບບນີ້ແຫຼະ ຢູ່ແບບຄົນດຽວ ຢູ່ແບບໂສດໆ ກະເຫງົາແດ່ໜ້ອຍໜຶ່ງ. ຄືຕອນທີ່ວ່າເພິ່ນຫາຍໄປທຳອິດກະຄິດໜັກຢູ່ບໍ່ ຫຼືວ່າຊິວໆ? ກະທຳມະດາ. ເພາະວ່າເຮົາແບບຫາກະລົມກັນແຫຼະ ຍັງບໍ່ທັນໄດ້ເຫັນໜ້າເຫັນຕາກັນ ແລ້ວມັນຍັງບໍ່ມີຄວາມຜູກພັນຫັ້ນນະ ມີແຕ່ແບບ ຈາກທີ່ແບບເຄີຍລົມ ມີແຕ່ແອບເຫງົາໜ້ອຍໜຶ່ງ. ກະບໍ່ປານໃດ. ເພາະວ່າເວລາມັນບໍ່ດົນເດ້. ໂດຍ ຍັງບໍ່ທັນຜູກພັນວ່າຊັ້ນຊະ. ແມ່ນ. ຕອນນັ້ນທີ່ວ່າຫາຍໄປນີ້ແມ່ນແບບກຳລັງຄຸຍກັບເພິ່ນ ຄວາມໝາຍວ່າແບບນີ້ບໍ່? ແມ່ນ. ອໍ ແລ້ວທີນີ້ເພິ່ນຫາຍໄປແລ້ວ ເຫງົາແລ້ວບັດນີ້ເນາະ. ຊ່ວງນັ້ນກໍຄືໜ້າທີ່ການງານນີ້ໄດ້ຈະເຮັດຫຍັງຕອນນັ້ນ? ຕອນນັ້ນນະ ເຮົາເຮັດເລັບ ເປີດຮ້ານເຮັດເລັບ. ເຮັດເລັບຄືເກົ່າ. ເຮັດນຳນ້າສາວ. ແມ່ນ. ແຕ່ຊ່ວງນີ້ຫາ ເພາະວ່າມັນເປັນຊ່ວງງານແບບວ່າງານດອງ ງານຜູກແຂນ ງານຂຶ້ນເຮືອນໃໝ່ ແລ້ວກໍແບບຮັບງານຮ້ອງເພງ. ອ້າວ ແມ່ນບໍ່? ແມ່ນ ເປັນນັກຮ້ອງ. ເອີ ກໍໄດ້ອອກງານບໍ່ຊ່ວງນີ້? ກໍຊ່ວງນີ້ຫາບໍ່ຄ່ອຍ ແຕ່ວ່າອີກບໍ່ດົນ ອີກປະມານອີກ 2-3 ເດືອນກໍໜ້າຊິມີງານແຫຼະ. ປົກກະຕິກໍເປັນແນວນັ້ນຢູ່ແລ້ວ. ແມ່ນ. ກໍຄືນ້ອງປາຍຟ້າເນາະ ອາຊີບຂອງເພິ່ນນີ້ເປັນແມ່ຄ້າເຮັດເລັບເນາະ ກັບເປັນນັກຮ້ອງ. ອາຊີບເສີມ ວ່າຊັ້ນຊະ ນັກຮ້ອງ. ອຸ້ຍ ຄົນກັບຜູ້ຈົບຜູ້ງາມ ແລ້ວກໍຮ້ອງເພງກໍເປັນວ່າຊັ້ນຊະ. ຄືເຮົາອອກງານໜຶ່ງນີ້ກໍໄດ້ແບບເງິນຫຼາຍຢູ່ບໍ່? ງານລະພັນ. ອໍ ໄດ້ງານລະພັນ ແຕ່ວ່າມັນຊິບໍ່ມີຄູ່ມື້ໄດ້ງານ ປະມານທິດໜຶ່ງ ກໍແລ້ວແຕ່ນະ ແລ້ວແຕ່ບາງເດືອນ ແລ້ວແຕ່ຄົນຊິແບບແຕ່ງດອງກັນ. ແລ້ວແຕ່ເພິ່ນຊິຈ້າງເຮົາໄປວ່າຊັ້ນຊະ. ແມ່ນ ຖ້າບໍ່ຈ້າງກໍບໍ່ໄດ້ເງິນ. ບໍ່ໄດ້ແມ່ນແບບວ່າ ກໍຄືເພິ່ນເວົ້າແຫຼະ ເປັນງານເສີມເນາະ ມັນບໍ່ຄົງທີ່ ຄັນແມ່ນໄປທຸກມື້ນີ້ກໍ ລວຍ ໄດ້ເງິນຫຼາຍເນາະ. ລວຍເລີຍ. ມື້ລະພັນລະພັນ ແຕ່ອັນນີ້ອາທິດໜຶ່ງ ບາງເທື່ອກໍໄດ້ ບາງເທື່ອກໍບໍ່ໄດ້ຊ້ຳ. ແມ່ນ ບາງເທື່ອກໍເດືອນໜຶ່ງຈະໄດ້ງານໜຶ່ງ. ເພາະວ່ານັກຮ້ອງກໍບໍ່ໄດ້ມີແຕ່ເຮົາຄົນດຽວເດ້. ຮ້ອງເທົ່າຈົບງານພຸ້ນຕິຈັ່ງໄດ້ເງິນ? ຮ້ອງ ແລ້ວເຂົາເລີ່ມງານປະມານ 10 ໂມງ 11 ໂມງນີ້ ແລ້ວຮ້ອງຮອດປະມານ 4 ໂມງເຢັນ 5 ໂມງ ເລີກ. ແຕ່ສົມມຸດວ່າເຂົາຢາກຕໍ່ໃຫ້ເຮົາຮ້ອງຫັ້ນນະ ຕໍ່ເວລາ ແລ້ວເຂົາກໍຈ້າງໃຫ້ເຮົາອີກ. ແຕ່ສ່ວນຫຼາຍຮ້ອງສ່ຳນັ້ນມັນກໍເບິດສຽງແລ້ວ ຟ້າເຂົາມ່ວນ. ແບບວ່າເຫຼົ້າເບຍກໍກິນຢູ່ບໍ່ລະ? ກິນແບບກິນ ແຕ່ກໍກິນບໍ່ຫຼາຍ ແບບກິນພໍແບບອັນນັ້ນຊື່ໆຫັ້ນນະ. ພໍແບບມີມາລະຍາດ ແບບເພິ່ນຍິນໃຫ້ຊື່ໆ. ຮັກສານ້ຳໃຈ. ແມ່ນ. ເອີ ແລ້ວມື້ນີ້ນີ້ຖືວ່າອອກມາເປີດໃຈເນາະ ຕອນນີ້ນີ້ຄືວ່າໂສດສະໜິດເລີຍ. ແມ່ນ. ເປັນຈັ່ງໃດ ມັກຜູ້ຊາຍແນວໃດ? ບໍ່ມີສະເປັກນະ. ບໍ່ມີປະສົບການບໍ່? ຮະ? ແບບເຮົາເຄີຍຄົບແລ້ວເຮົາບໍ່ມີປະສົບການບໍ່ ວ່າເຮົາຢາກໄດ້ຄົນແບບນັ້ນແບບນີ້? ໂອ້ ແບບວ່າບໍ່ມັກແບບວ່າຜູ້ຊາຍທີ່ແບບຫຶງເກີນຫັ້ນນະ. ຫຶງຫວງເກີນໄປ ແລ້ວກໍແບບຈຸຈິຈຸກຈິກ ແບບເວລາເຮົາເວົ້າວ່າເຮົາຄາວຽກຢູ່ ແລ້ວກໍແບບວ່າໂທນຳໆໆໆ ມັນເຮັດໃຫ້ກາຍເປັນລຳຄານ. ແນວອື່ນນີ້ບໍ່ໄດ້ໂຟກັສບໍ່? ຮູບຮ່າງໜ້າຕາເອີຍ ຢາກໄດ້ຄົນຫຼໍ່? ກະພໍໄປວັດໄປວາ ເລື່ອງຮູບຮ່າງໜ້າຕາກະ. ບັດສ່ວນນ້ອງເອງເດ ສູງເທົ່າໃດຕອນນີ້? 155. ນ້ຳໜັກ? ນ້ຳໜັກຮະ ນ້ຳໜັກປະມານ 58 59 60 ນີ້ແຫຼະ ບໍ່ໄດ້ຕິດດົນເລີຍ ຕຸ້ຍຂຶ້ນ. ເອີ ສ່ວນສູງ 155 ພຸ້ນເນາະ. ແມ່ນ ແຕ່ເກົ່າເຮົາຕຸ້ຍກວ່ານີ້ໄດ໋ ແຕ່ເກົ່າຈົນ 70 ປາຍ 80 ໂລພຸ້ນ. ສະແດງວ່າ ລົດນ້ຳໜັກ. ເຮັດແນວໃດ? ກິນຢາ? ບໍ່. ບໍ່ໄດ້ກິນຢາ ກິນຢາເຮົາກິນແລ້ວມັນບໍ່ຈ່ອຍ ມັນແຮ່ງເຮັດໃຫ້ຕຸ້ຍຂຶ້ນ. ອ້າວ ບໍ່? ແມ່ນ. ເຮັດແນວໃດເຈົ້າຈຶ່ງລົງມາຮອດຈຸດນີ້? ມັນລົງເອງ. ເອົ້າ. ບໍ່ໄດ້ເຮັດຫຍັງ ມັນລົງເອງ ມັນຂຶ້ນໄປຕາມໄວຕາມອາຍຸເຮົາ. ໂອ້ ດີເນາະ ພໍດີແບບວ່າ ຕຸ້ຍຂຶ້ນອີກເດ້ນີ້ ປົກກະຕິຫາ 55 ໂລ ມາ 58 59 ແລ້ວນີ້ ເລີ່ມຂຶ້ນອີກແລ້ວ ກິນຫຼາຍໂພດ. ກິນຫຼາຍໂພດວ່າຊັ້ນ. ຄືເຮົາແບບວ່າເຄີຍຕຸ້ຍເລີຍ ອາດຈະຢາກແບບຕຸ້ຍງ່າຍແດ່ຈັກໜ້ອຍບໍ່? ແມ່ນ ດົມເອົາກໍຕຸ້ຍ ຄົນອື່ນຫາກິນແລ້ວກໍບໍ່ຕຸ້ຍ ບັດເຮົາແບບກິນໜ້ອຍດຽວ ຄຳດຽວສອງຄຳ ນ້ຳໜັກຂຶ້ນເລີຍ. ເອົາເລີຍ ຜູ້ຊິຕຸ້ຍເນາະ. ແມ່ນ. ຫາກແຕ່ກໍບໍ່ໄດ້ຄວບຄຸມອາຫານອີ່ຫຍັງເນາະ. ກໍຄວບຢູ່ ແຕ່ວ່າມັນຄວບບໍ່ໄດ້ ພະຍາຍາມຊິຄວບ ແຕ່ມັນຄວບບໍ່ໄດ້ ຫ້າມໃຈຕົວເອງບໍ່ໄດ້. ຈະກິນຫຍັງແລ້ວກໍກິນ. ໂດຍ ກໍຄືຕອນນີ້ນີ້ແບບວ່າບໍ່ໄດ້ຮຽນບໍ່ໄດ້ຫຍັງເນາະ? ບໍ່. ແຕ່ກໍເຄີຍຮຽນບໍ່? ຮຽນ ມີແຕ່ຮຽນ ຮຽນ ມ.ປາຍຫັ້ນແຫຼະ ຈົບ ມ.7. ມ.7 ຮຽບຮ້ອຍແລ້ວເນາະ ໄດ້ ແບບວິຊາຊີບບໍ່ໄດ້ຮຽນ ຄິດຊິໄປຮຽນຢູ່ ແຕ່ບໍ່ໄດ້ຮຽນ. ໄດ້ໃບປະກາດຮຽບຮ້ອຍບໍ່? ໃບປະກາດຍັງບໍ່ໄດ້ໄປເອົາ ຍັງຢູ່ສະຫວັນ. ຈົບ. ຈັກຊິໄປເອົາແນວໃດບໍ່ຮູ້ ບ່ອນບໍ່ຮູ້ໄປເອົາ. ໝູ່ຄູ່ເດ້ສະ ເຂົາເຈົ້າກໍບໍ່ໄດ້ໄປເອົາ? ເຂົາກໍບໍ່ໄດ້ໄປເອົາ ເຂົາໄປໄທເບິດ ເຂົາກັບປ້າ. ວ່າແລ້ວກໍຮຽນຈົບແລ້ວກໍ ຈັກບໍ່ໄດ້ໄປຕໍ່ ແລ້ວກໍຄືແບບເນາະ ບໍ່ໄດ້ວົນວາຍຫຍັງຊີ້ນະເນາະ. ແມ່ນ. ແຕ່ຄັນໄດ້ມາກໍດີເດ້ເນາະ ເພື່ອວ່າມື້ໜ້າມື້ໃນເຮົາຢາກໄປຮຽນຕໍ່ ຫຼືວ່າມີວຽກມີງານກໍໄດ້ໃຊ້. ຖ້າໃຫ້ຮຽນ ເຮົາບໍ່ຮຽນຕໍ່ແລ້ວ. ພໍແລ້ວບໍ່? ພໍແລ້ວ. ໂດຍ ຄືຕອນນີ້ນີ້ອາຍຸ 22 ປີເນາະ ພ້ອມສ້າງຄອບຄົວເລີຍບໍ່ ຫຼືວ່າແນວໃດ? ກະລົມກັນໄປກ່ອນ. ໂດຍ ເບິ່ງກັນໄປກ່ອນ. ແຕ່ແບບເວົ້າລົມກັນເຂົ້າໃຈກັນ ແລ້ວກະສ້າງຄອບຄົວກໍໄດ້ ແບບເຮົາເຂົ້າໃຈກັນເບິດສອງຝ່າຍຫັ້ນນະ. ຄືປະມານແບບວ່າຈັກເດືອນຈັກປີ ຄິດວ່າຊິແບບດູໃຈກັນ? ເບິ່ງໃຈແບບລົມໆກັນນີ້ບໍ? ແມ່ນ. ປະມານເດືອນໜຶ່ງສອງເດືອນກໍຮູ້ແລ້ວ ວ່າເພິ່ນໂອເຄຫຼືບໍ່ໂອເຄນະ. ແມ່ນ. ສ່ວນຫຼາຍນີ້ແບບວ່າ ຊິວ່າແນວໃດ ຄືເຂົ້າມາກິນນີ້ກໍເພິ່ນຫາຍໄປເອງເນາະ ບໍ່ແມ່ນເຈົ້າເປັນຄົນປະຕິເສດເພິ່ນຊ້ຳ? ບໍ່. ຫາຍແບບວ່າແຊັດບໍ່ຕອບນະ ແບບວ່າຫາກບໍ່ໄດ້ໂທນຳ ແບບຢ້ານແບບວ່າເຂົາຄາວຽກ ແລ້ວເຂົາຫຍຸ້ງອີ່ຫຍັງຫັ້ນນະ. ມີແຕ່ແຊັດ ໄດ້ປະມານເກືອບເດືອນແລ້ວນີ້ ເພິ່ນບໍ່ຕອບເຮົາ. ກໍຊິວ່າຄາວຽກກໍບໍ່ແມ່ນເນາະ. ໂດຍ. ຢ້ານວ່າແບບໄປເລີຍ. ເຄີຍໄປແບບຝັ່ງໄທຢູ່ບໍ່? ເຄີຍ. ໄປຫາເງິນຫຼືວ່າໄປທ່ຽວ? ໄປຫຼິ້ນຊື່ໆ ໄປເອື້ອຍ ໄປກັບເອື້ອຍ ເອື້ອຍໃຫ້ພາໄປ ລາວໄປກວດຕາລາວເດ້ ເລີຍພາລາວໄປ. ໄປທ່ຽວໄປຫຍັງ ໄປວຽກງານຊື່ໆເນາະ. ແມ່ນ ແຕ່ບໍ່ເຄີຍໄປເຮັດງານ. ໂດຍ ແບບບໍ່ໄດ້ຄິດຢາກເຮັດວຽກທີ່ມັນແບບວ່າ ແນວໃດວະ ນອກຈາກເສີມສວຍແລ້ວບໍ່ຢາກເຮັດແນວອື່ນບໍ່ ທີ່ມັນໝັ້ນຄົງ ແບບເປັນເງິນເດືອນ ເປັນເງິນຫຍັງເລີຍຈັ່ງຊີ້ນະ? ກໍຄິດຢູ່ ແຕ່ວ່າເອົາໂຕນີ້ກ່ອນ. ບໍ່ ປັດຈຸບັນນີ້ນ້ອງປາຍເນາະ ຫຼືວ່າ ຟ້າ? ນ້ອງຟ້າ ອາໄສຢູ່ກັບໃຜ? ຢູ່ກັບພໍ່ ຢູ່ເຮືອນ ມີເຮືອນແບບວ່າ ມີເຮືອນນ້າສາວ ແລ້ວກໍເຮືອນປ້າ ແບບເຮືອນຕິດກັນຫັ້ນນະ ແຕ່ວ່າເຮືອນເຮົາເອງຫັ້ນຢູ່ກັບພໍ່ສອງຄົນ. ເຖົ້າແມ່ເດ້ຊະ? ແມ່ຫາຢູ່ທ່າແຂກພຸ້ນ. ໄປຫາເງິນ? ແບບວ່າຫ່າງກັນກັບພໍ່ ແບບອັນນັ້ນຫັ້ນນະ ແບບແຍກກັນຢູ່. ເພິ່ນແຍກກັນຢູ່ແລ້ວ. ແຕ່ກໍວ່າຊິໄປຫາແມ່ເຮົາໄດ້ຈັກໜ້ອຍ ອີກທິດສອງທິດນີ້ນະ ໄປຫຼິ້ນນຳເດືອນລະເທື່ອ ໄປໆມາໆ. ຄືເພິ່ນ ຄວາມໝາຍວ່າເພິ່ນແຍກກັນແລ້ວ ເຈົ້ານະເລືອກຢູ່ນຳພໍ່ບໍ? ແມ່ນ. ແມ່ເພິ່ນກໍເລີຍຕ້ອງໄດ້ເມືອຢູ່ບ້ານຂອງເພິ່ນ? ບໍ່ ບ້ານແມ່ກໍຢູ່ເຊໂນນີ້ແຫຼະ ແຕ່ວ່າແມ່ຫາໄປຢູ່ກັບນ້າສາວ ໄປຂາຍເຄື່ອງກັບນ້າສາວ ນ້າສາວບໍ່ມີຄົນຢູ່ນຳ. ຄືບໍ່ໄດ້ມີນ້ອງມີອ້າຍບໍ່ເຈົ້າ? ມີເອື້ອຍ ເອື້ອຍສອງຄົນ. ເຈົ້າເປັນລູກຄົນທີເທົ່າໃດ? ທີສາມ. ລູກສາວຫຼ້າເນາະ. ລູກສາວຫຼ້າ. ເອື້ອຍສອງຄົນເດ້ ເພິ່ນສ້າງຄອບຄົວແລ້ວບໍ່? ເອື້ອຍຄົນໜຶ່ງຫາສ້າງແລ້ວ ແຕ່ເອື້ອຍອີກຄົນໜຶ່ງຫາສ້າງແລ້ວກໍປະ. ໂຕນີ້ລາວໂສດ. ອັນໂຕລາວເປັນນັກຮ້ອງຫັ້ນເດ ໂຕວ່າເຈົ້າຂອງເພງອັນຂອງເກົ່າເຂົາເດີຫັ້ນເດ ສິລະຄອນ ແກ້ວສີປັນຍາ. ນີ້ກໍເຮືອນລາວແຫຼະນີ້ ລາວເຊົ່າຢູ່. ວ່າຕ້ອງມີແຕ່ຄົນອັນ ມີແຕ່ນັກຮ້ອງໄດ້ຢູ່ໃນນີ້ນະ. ນັກຮ້ອງເບິດແຫຼະ ທາງເທິງນະ. ບໍ່ທຳມະດາ. ອັນນ່າ ດວງດາວນ້ອຍນີ້ກໍຢູ່ນີ້ ຮູ້ບໍ່? ດວງດາວນ້ອຍ ເຈົ້າຂອງເພງສາວຫົວເຊຫັ້ນເດ. ສາວ ອໍ ຜູ້ບ່າວເມຍປ່ອຍ ສາວຮອບສອງຫັ້ນ. ໂອ້ ຢູ່ນີ້ເບິດ. ນີ້ລາວຢູ່ໃນຫ້ອງນີ້. ວ່າແລ້ວກໍມີແຕ່ນັກຮ້ອງເນາະ ໝູ່ເພື່ອນ ຫຼືວ່າອ້າຍນ້ອງນີ້ເປັນນັກຮ້ອງຄືກັນ. ແມ່ນ. ແລ້ວເຈົ້າບໍ່ໄດ້ມີແບບວ່າເພງຊິງເກິ້ນທີ່ມັນເປັນຂອງຕົວເອງບໍ່? ແຕ່ດົນແລ້ວ 2-3 ປີແລ້ວ. ເອົາພິມເຂົ້າໄປກໍຍັງຢູ່ບໍ່ຕອນນີ້? ຍັງ. ຍັງ. ຊື່ເພງວ່າແອບມັກຜົວເຂົາ. ເຈົ້າຮ້ອງເລີຍເນາະ. ແລ້ວກໍເພງບໍ່ໄດ້ຍິ້ມຫວານສອງເພງ. ພາສາລາວຫຼືພາສາໄທ? ພາສາໄທ ພາສາລາວ. ເພງລາວເນາະ ພາສາໄທກໍມີ ແຕ່ວ່າມັນຄົ້ນຫາແບບ ມັນບໍ່ໄດ້ອັນນະດົນ ມັນອາດຊິແບບເຫັນຍາກ ຫາຍາກ. ສຳລັບ FC ທີ່ວ່າຢາກເຂົ້າໄປຟັງສຽງນ້ອງປາຍຟ້າເພິ່ນຮ້ອງເນາະ ກໍເຂົ້າໄປແບບ ເຂົ້າໄປຟັງໄດ້ພາສາລາວວ່າຊັ້ນຊະ. ພິມບໍ່ເປັນກໍໃຫ້ໝູ່ພິມໃຫ້. ແລະຄົນທີ່ຊິເຂົ້າມາໃໝ່ນີ້ ແບບວ່າເລື່ອງອາຍຸນີ້ເດຊະ ຄຸຍຮັບໄດ້ສຸດນີ້ປະມານຮອດຈັກປີ? ປະມານ 50 ກວ່າກໍໄດ້ 60. 60 ຍັງໄດ້ຢູ່ເນາະ. ໄດ້ ແບບວ່າລົມກັນກ່ອນ. ຫຼືວ່າ 60 ຄັນວ່າແບບບໍ່ໄດ້ລົມເລື່ອງແຟນ ລົມເລື່ອງຫຍັງ ກໍແບບເອົາແບບພີ່ນ້ອງ ເອົາແບບວ່າອ້າຍນ້ອງ. ອ້າຍຮັກນ້ອງຮັກ. ຄືມີທັງແບບວ່າຄວາມສຳພັນຫຼາກຫຼາຍ ເປັນໄດ້ທັງແຟນເນາະ ຄັນເປັນແຟນບໍ່ໄດ້ນີ້ ກໍອະນຸຍາດໃຫ້ເປັນອ້າຍເປັນນ້ອງໄດ້. ແມ່ນ. ຢ້ານວ່າຕັດຂາດ ບໍ່ຢາກເບິ່ງໜ້າເບິ່ງຕາ. ບໍ່ໃຈດຳປານນັ້ນດອກ. ຄື 60 ເນາະ ຫຼືວ່າ 60 ກວ່າໆນີ້ກໍຍັງມີສິດບໍ່? ບາງຄົນເພິ່ນກໍຍັງແຂງແຮງເນາະ ຍັງຜູ້ຈົບຜູ້ຫຼໍ່ ໄດ້ເນາະ. ໄດ້ຢູ່. ຢາກຄຸຍກັບຄົນທາງໃດເປັນພິເສດ? ພິເສດ ເທົ່າທີ່ຄຸຍມານີ້ ທາງໃດໂອເຄສຸດ? ຢູ່ໄທ. ອໍ ສ່ວນຫຼາຍຫະ ໂອ້ຍ ຄົນຢູ່ໃສບໍ່ສຳຄັນດອກ ສຳຄັນແຕ່ວ່າຂໍແຄ່ອັນດູແລເຮົາໄດ້ ແລ້ວກໍເບິ່ງແຍງ ຈິງໃຈ ຊື່ສັດຕໍ່ກັນ. ໂດຍ ຖ້າວ່າເພິ່ນຢາກທັກມາຫຼິ້ນນຳເນາະ ຄືສາມາດທັກມາໄດ້ທາງໃດ? ທາງລາຍ ທາງແອັບ. ສອງຢ່າງເນາະ. ແມ່ນ. ມີເວລາຕອບເພິ່ນຊ່ວງໃດ? ຊ່ວງກາງຄືນ ເພາະວ່າກາງເວັນນະເຮັດວຽກ ກໍຕອບໄດ້ຢູ່ກາງເວັນ ແຕ່ວ່າສ່ວນຫຼາຍວ່າງກາງຄືນຫຼາຍກວ່າ. ປະມານຈັກທຸ່ມຂຶ້ນໄປ? ປະມານ 2-3 ທຸ່ມນີ້ແຫຼະ ເພາະວ່າປິດຮ້ານກໍ 7 ໂມງແລ້ວເດ້ 1 ທຸ່ມ. 2-3 ທຸ່ມນີ້ແມ່ນວ່າຄຸຍສາຍໄດ້ເນາະ ວິດີໂອຄໍກໍໄດ້ບໍ່? ໄດ້ ໄດ້. ຄັນມາເປັນກາງເວັນນີ້ອາດຈະຕອບໄດ້ຢູ່ ໄດ້ ແຕ່ວ່າແບບຕອບຊ້າຫັ້ນນະ ແບບວ່າເຮົາວ່າງ ເຮົາຈັ່ງໄດ້ກວດໂທລະສັບຕົວເອງ ຈັ່ງໄດ້ເບິ່ງວ່າຂໍ້ຄວາມໃຜແຊັດມາ. ບັດກາງຄືນນີ້ເດຊະ ແບບນອນເດິກສຸດນີ້ປະມານຈັກທຸ່ມ? ກະປະມານທ່ຽງຄືນ ຕີ 5 ທ່ຽງຄືນນີ້ແຫຼະເດິກສຸດ. ຄັນເວັນສຸດກໍປະມານ 3 ທຸ່ມ. ກໍນອນແລ້ວຊ່ວງນັ້ນກໍແມ່ນບໍ່? ແມ່ນ. ຄືເຮົາຢູ່ແບບໂສດໆ ຕອນນີ້ກໍຄືນອນເວັນບໍ່ ຫຼືວ່ານອນເດິກກວ່າເກົ່າອີກ? ກະໃນປະມານຊ່ວງ 3-4 ທຸ່ມນີ້ແຫຼະ ເພາະວ່າຊ່ວງນີ້ເບິ່ງຊີຣີ ມັນເຫງົາເດ້ ບໍ່ມີຄົນລົມເນາະ. ໂດຍ ຄວາມຮູ້ສຶກແບບວ່າຕອນໄດ້ຄົນລົມກັບຕອນນີ້ນີ້ ແບບວ່າຕອນໃດຮູ້ສຶກວ່າດີ? ກໍຕອນໄດ້ຄົນລົມແຫຼະເນາະ. ຢູ່ຄົນດຽວມັນເຫງົາ. ໂດຍ ຄັນວ່າຄົນເກົ່າແບບວ່າທີ່ເພິ່ນຫາຍໄປເນາະ ເພິ່ນມີເຫດຜົນຈັ່ງຊີ້ນະ ແລ້ວເພິ່ນມາເຫັນຄລິບນ້ອງ ບັດນີ້ເປີດໃຈໃໝ່ຈັ່ງຊີ້ ເພິ່ນຢາກທັກມາລົມໃໝ່ ຢາກມາຄຸຍໃໝ່ຈັ່ງຊີ້ນະ ກໍໃຫ້ໂອກາດບໍ່? ໄດ້ ບໍ່ໄດ້ວ່າຫຍັງ. ແຕ່ກໍຂໍແຕ່ບອກສາເຫດທີ່ຫາຍໄປ. ເປັນຫຍັງຄືຫາຍໄປວ່າຊັ້ນຊະເນາະ. ໂທລະສັບເພບໍ່ ຫຼືວ່າບໍ່ຢາກລົມ ກໍຢາກຮູ້ອີກ. ແມ່ນ. ເຄີຍຖືກແບບວ່າຜູ້ຊາຍປະຕິເສດແບບຕົງໆບໍ່? ປະຕິເສດແບບວ່າ ແບບເຂົ້າມາເລີຍ ແບບວ່າຄຸຍໄດ້ມື້ສອງມື້ແລ້ວ ແບບວ່າເພິ່ນບອກຕົງໆເລີຍວ່າບໍ່ຢາກຄຸຍຕໍ່ຈັ່ງຊີ້. ກໍບໍ່ເດ້ ສ່ວນຫຼາຍມີແຕ່ຫາຍໄປ. ແບບເຮັດໃຫ້ເຮົາຄ້າງຄາໃຈຫັ້ນນະ ວ່າເປັນຫຍັງຄືຫາຍໄປ. ແຕ່ກໍບໍ່ໄດ້ເຖິງຂັ້ນວ່າຊິໂທນຳ ຫຼືວ່າ ແມ່ນ ຢ້ານເພິ່ນຕິດວຽກຕິດງານ ຢ້ານລົບກວນລາວ. ໂດຍ ຊ່ວງນີ້ເຈົ້າແບບສະດວກໃຫ້ FC ມາຫາບໍ່? ຄັນວ່າເພິ່ນເຫັນ ຄັນມາຫາກໍໄດ້ ກໍມາໄດ້. ແຕ່ວ່າຕ້ອງໄດ້ບອກມື້ກ່ອນໃດ໋. ບໍ່ ບາງເທື່ອສົມມຸດ FC ມາແລ້ວພັດຖືກມື້ຊະ ມື້ອັນເຮົາບໍ່ວ່າງ. ກໍເລີຍຕ້ອງວ່ານັດກ່ອນວ່າຊັ້ນຊະ. ແມ່ນ ຢ່າມາເຊີໄພຣສ໌ກັນໃດ໋ ເຊີໄພຣສ໌ກັນອີກ. ສົມມຸດວ່າຄາວຽກມາພັດແບບເສຍຄວາມຮູ້ສຶກຊະ. ອໍ ເອີ ມາແບບບໍ່ຮູ້ຫັ້ນນະ ວ່າຊັ້ນຊະເນາະ ຢ້ານບໍ່ເຫັນ ຢ້ານບໍ່ຫຍັງ ຢ້ານເພິ່ນເສຍໃຈ ຄວາມໝາຍຂອງນ້ອງເພິ່ນ. ແມ່ນ ເຈົ້າມາຫານີ້ແບບ ໂອ້ ເສຍຄວາມຮູ້ສຶກອີ່ຫຼີວ່າ ມາກໍບໍ່ຕ້ອນຮັບ ແນວນີ້ແນວນັ້ນ ບໍ່ຮູ້ຊະວ່າເຮົາຄາວຽກ. ຄັນວ່າສົມມຸດວ່າມື້ໃດຊິມາແລ້ວພັດ ເຮົາກໍໄດ້ບອກອັນນ່າ ເຈົ້າຂອງຮ້ານໄວ້ວ່າ ເອີ ມື້ນີ້ຄາວຽກເດີ ບໍ່ໄດ້ມາ ເຮົາກໍມາຕ້ອນຮັບເພິ່ນ. ເອີ ຊິຕຽມໂຕນະ ເອົາງ່າຍໆກັນເນາະ. ແມ່ນ ຕຽມໂຕຖ້າແບບວ່າເພິ່ນມາໂດຍຕົງ ຫຼືວ່າໄປຫາເພິ່ນນີ້ສະດວກຢູ່ບໍ່? ໄປຫາເພິ່ນເອງ ເປັນມຸກດາຫານບໍ່ ຫຼືວ່າຢູ່ຝັ່ງໄທຫຍັງຊີ້? ກະເບິ່ງໄປກ່ອນ. ຄັນເປັນແບບພວກບັດພວກເບີນີ້ ເຮົາກໍມີຢູ່ບໍ່? ບັດບໍ? ແມ່ນ ບັດເບີ ຍັງບໍ່ມີ ບັດພາສະປອດອີ່ຫຍັງຫະ. ແມ່ນ ຍັງ. ຄັນຊິໄປທ່ຽວນີ້ຕ້ອງໄດ້ ເຮັດບັດຂາວໄປ. ໂອ້ ເຮັດບັດຂາວເອົາ. ແມ່ນ. ກໍເຄີຍໄປແບບວ່າທ່ຽວທະລົງທະເລແລ້ວບໍ່ແລະ? ບໍ່ ບໍ່ເຄີຍ. ອໍ ຢາກໄປຢູ່ບໍ່ຝັ່ງໄທ ໄປທ່ຽວສະຖານທີ່ງາມໆ? ກໍຢາກໄປ ຢາກໄປເບິ່ງ ຢາກໄປທ່ຽວ. ໂດຍ ຄືລືມຖາມເລື່ອງໜຶ່ງເນາະ ສ່ວນຫຼາຍນີ້ເພິ່ນຊິເຂົ້າມາຫາຄູ່ຊີວິດ ແລ້ວກໍຢາກເອົາໄປຢູ່ນຳຈັ່ງຊີ້ນະ ແລະນ້ອງເດສະດວກແບບວ່າເອົາເພິ່ນມາຢູ່ນຳບໍ່ ຫຼືວ່າສະດວກໄປຢູ່ນຳເພິ່ນ ຄັນວ່າໄດ້ເປັນຜົວເປັນເມຍກັນ? ຄັນວ່າໃນໃຈແທ້ນີ້ກໍຢາກໃຫ້ມາຢູ່ນຳ ເພາະວ່າຫຍັງ ເພາະວ່າພໍ່ກໍຢູ່ຄົນດຽວ ແລ້ວກໍແບບຢ້ານເພິ່ນແບບວ່າເບິ່ງແຍງຕົວເອງແບບບໍ່ໄດ້ນະ ແຕ່ຄັນວ່າຢາກໃຫ້ໄປຢູ່ນຳນີ້ກໍໄດ້ ແຕ່ວ່າຕ້ອງໄດ້ທ່ຽວມາຫາພໍ່ຫາແມ່. ວ່າເບິ່ງແຍງ ມາເບິ່ງແຍງ ມາຢ້ຽມມາຢາມເພິ່ນຫັ້ນນະ. ຄັນໄກກວ່າຝັ່ງໄທເດຊະ ເປັນຕ່າງປະເທດ ໄປໄດ້ບໍ່? ໄດ້ ແຕ່ວ່າຕ້ອງ ປີໜຶ່ງຕ້ອງໄດ້ໃຫ້ມາເທື່ອໜຶ່ງ. ເອີ ປີລະເທື່ອ. ເປັນຕ່າງປະເທດກໍໄປໄດ້ເດ້ທຸກຄົນເນາະ ເປັນອາເມລິກາບໍ່ ຫຼືວ່າ USA ຫັ້ນແຫຼະເນາະ. ຢາກໄປເນາະ ໃນໃຈກະ ຢາກໄປ ຢາກລອງໄປເບິ່ງ. ໂດຍ ໂອເຄ ສຸດທ້າຍນີ້ນ້ອງຫຼ້າມີຫຍັງຢາກຝາກເຖິງ FC ໃໝ່ ແລະກະ FC ເກົ່າບໍ່? ຈັກຊິຝາກຫຍັງ ເວົ້າບໍ່ເປັນ ເປັນຄົນຂີ້ອາຍນະ. ອໍ ມີແຕ່ແບບ ສົມມຸດວ່າທັກມາຫຼິ້ນນຳ ກໍແບບວ່າຂໍໃຫ້ຊື່ສັດ ຮັກຈິງ ຮັກດຽວໃຈດຽວ ແບບວ່າທັກມາລົມມາເປັນແຟນອີ່ຫຍັງຫັ້ນນະ. ຄຸຍແລ້ວຢາກຄຸຍແບບໄປດົນໆ. ແມ່ນ. ໂດຍ ແນວໃດກໍຂໍໃຫ້ ຮັກເຮົາຄົນດຽວ. ໂດຍ ແນວໃດກໍຂໍໃຫ້ນ້ອງເພິ່ນສົມຫວັງເນາະ. ມີແຕ່ວ່າມື້ໜ້າມື້ໃນ ຄັນ FC ໃຫ້ມາຫາ ກໍຊິມາຫາໃໝ່ເດີ. ໂດຍ. ໂດຍ ສຳລັບຄລິບນີ້ ທາງສາວບຸນປຽງ ແລະນ້ອງເນາະ ຈະໄດ້ຂໍຕົວຈົບໄວ້ກ່ອນ. ສະບາຍດີ. ບາຍບາຍເດີ.